ໄປໄດ້ທາງນ້ອງໄວ ຢາກເມືອບ້ານຢູ່ບໍ່? ຢາກກັບບ້ານຢູ່ບໍ່? ຮະ ຫຼືວ່າຢາກຢູ່ພີ້ບໍ່? ຢາກກັບບ້ານແລ້ວ. ເອົ້າ ຄືວ່າແນວນັ້ນ ຕອນນັ້ນຄືມື້ນະ ຄືວ່າຢາກຢູ່ພີ້ ເປັນຈັ່ງໃດບັດນີ້ຄືປ່ຽນໃຈໄວແທ້? ບໍ່ຢາກຢູ່ແລ້ວ. ເອົ້າ ບາດນີ້ພີ່ນ້ອງເອີຍ ຄືວ່າຢາກຢູ່ພີ້ຫັ້ນວ່າ ຄືວ່າຢູ່ພຸ້ນມັນບໍ່ມ່ວນ. ຢາກກິນໜໍ່ຂົມ ແລ້ວ ກໍເຈັບ ເຈັບເຄິ່ງນີ້ເລີຍນະ. ເຈັບເຄິ່ງນີ້ເລີຍ ໄອມັນເຈັບໝົດເລີຍທີນີ້ ຍັງເຈັບຢູ່ ແຕ່ກໍໄຄບໍ່ປານໃດຄືມື້ນັ້ນລະ. ຂ້ອຍກໍເຄີຍເປັນຄືກັນ ປອດນະເນາະ ເຄີຍເປັນຜ່ານມາແລ້ວ. ໂດຍໆ ຫວ່າງ 3-4 ເດືອນຄືນຫຼັງນີ້ ຂ້ອຍຕົ້ມໝາກໄມ້ຄືກັນ. ໂດຍ ຕົ້ມໝາກໄມ້ເບິດສອງຫໍ່. ໂອ້ ດີ. ໂດຍ ຊິລອງບໍ່? ກໍມີ ຊິລອງບໍ່? ຢາກລອງ ໂອ້ ຄັນມີ ຂຶ້ນມາສຸດໜ້າເດີ. ໂດຍ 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 ກໍວ່າມັນຍັງ ຊິລົງໄປເບິ່ງເບິ່ງເດີ. ໂດຍ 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 ມັນຍັງກໍຊິມາໃຫ້. ໂດຍ ໂດຍ ເບິດກໍ ອ່ະເນາະພີ່ນ້ອງ ໄປໆມາໆ ມື້ນີ້ກໍຢູ່ທີ່ບ້ານນ້ອງໄຊເນາະພີ່ນ້ອງ ກໍຄືຊິມາອັບເດດທາງລຸງເລີມເພິ່ນນັ້ນແຫຼະພີ່ນ້ອງ ວ່າເພິ່ນມາໂຮງໝໍແລ້ວບໍ່ ຫຼືວ່າຈັ່ງໃດເນາະ ເພິ່ນມາຮອດແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ອ່ະ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ກໍມາພົບກັບບ່າວໜຸ່ມຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາຮອດຈອດເຖິງເນາະ ເຮືອນຊານບ້ານຊ່ອງນ້ອງໄຊວ່າຊັ້ນຊະ. ກໍຄືອາການທາງລຸງເລີມເພິ່ນນີ້ເປັນຈັ່ງໃດເນາະ ມາແຕ່ໂຮງໝໍແລ້ວບໍ່ ຫຼືວ່າຍັງຈັ່ງໃດນີ້ແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງລຸງເລີມກັນເລີຍພີ່ນ້ອງ ໄປ. ອ່ະ ມາພີ່ນ້ອງ ຕອນນີ້ມາຮອດຈອດເຖິງແລ້ວ. ອໍ ໂຕ ຍັງໄດ້ແດງໃຈວາຍຢູ່. ສະບາຍດີເດີນ້ອງໄວ ແລ້ວກໍສາວດາວເພິ່ນເນາະພີ່ນ້ອງ. ອໍ ໂຕ ອ່ະ ໄມ ນີ້ຍາວເນາະນີ້ ຕົວອື່ນມັນສັ້ນ. ສັ້ນບໍ່? ອັນນີ້ຍາວ ອັນນີ້ຍາວ. ພໍດີເປັນຕະມຸດຕະມິ. ໄປໄດ້ມາແຕ່ໂຮງໝໍບໍ່ລູກ? ມາແລ້ວບໍ່? ເຮົາບໍ່ໄດ້ມາ ເຮົາບໍ່ໄດ້ໄປ. ເຈົ້າບໍ່ໄດ້ໄປ. ໂດຍ ຄືລຸງເຈົ້າແຫຼະມາແລ້ວບໍ່? ມາແລ້ວ. ມາແລ້ວເນາະ. ໂດຍ ໄປຈັກຄືນເກາະ? ສອງ ສອງຄືນບໍ່? ໂດຍ ເຈົ້າບໍ່ໄດ້ໄປນຳບໍ່? ບໍ່ ບໍ່ໄດ້ໄປ. ມີແຕ່ໄປຈອບຊື່ໆເນາະເຈົ້າເນາະ. ໂດຍ ອໍ ເປັນຈັ່ງໃດອາການເພິ່ນບາດນີ້? ດຽວນີ້ກໍໄຄແດ່. ດຽວນີ້ກໍໄຄແດ່ແລ້ວ. ອໍ ມັນ ໄຄແຕ່ກ່ອນແລ້ວ ແຕ່ກ່ອນເອີຍ ໜັກອີ່ຫຼີ. ອໍ ຫາຍໃຈບໍ່ອອກເນາະ. ໂດຍ ໄປກວດເພິ່ນວ່າແນວໃດ ໄດ້ໝໍເພິ່ນນະ? ເພິ່ນວ່າປອດ. ປອດ. ໂດຍ ປອດອັກເສບບໍ່? ປອດແດ່ ຕັບແດ່. ປອດ ຕັບກໍມີ. ເຊັດ ເພິ່ນໄດ້ບອກວ່າເພິ່ນ ສາເຫດທີ່ເພິ່ນເຈັບມາຈາກຫຍັງ? ສູບຢາບໍ່? ອໍ ບັດນີ້ກໍຊິໃຫ້ເພິ່ນເຊົາສູບຊະບັດນີ້ເນາະ. ໂດຍ ຢຸດສູບເລີຍວ່າຊັ້ນຊະ ບໍ່ໃຫ້ເພິ່ນສູບເລັກສູບນ້ອຍ. ຄັນເຮົາຢຸດສູບບາງເທື່ອກໍດີເລີຍ. ແມ່ນແຫຼະ ແມ່ນແຫຼະ. ໄປໄດ້ກິນເຂົ້າກິນນ້ຳກັນແລ້ວບໍ່? ກິນແລ້ວ. ໂຕ ມີແຕ່ຢາ ຢາດີໄອ. ຂ້ອຍມັກກິນໄດ໋ ອັນນີ້ມັນຂອງເຂົາເດ້. ຊິກິນໝົດຢູ່ບໍ່? ກິນເຂົ້າແລ້ວບໍ່ບາດນີ້? ກິນແລ້ວ ກິນມາແລ້ວ ກິນເຂົ້າປຽກ. ເປັນຫວັດນີ້ກໍອາກາດກໍມື້ໜາວມື້ຮ້ອນເນາະ. ແມ່ນ ມື້ສອງສາມມື້ຂຶ້ນຫຼັງນີ້ແດດ ພີ່ນ້ອງເອີຍ ແດດ ທີ່ວ່າເຈັບຫົວເຈັບຫາງ. ໃສ່ວອມເປັນຄົນນ້ອຍ ໃສ່ໝວກຄົນນ້ອຍນີ້ລົມ ພີ່ນ້ອງເອີຍ ລົມວາບຢູ່. ໂຕ ບ່າວບຸນຄົງໄປໃສມື້ນີ້? ບໍ່ເຫັນ ບໍ່ເຫັນເລີຍ. ໂດຍ ເອົ້າ ແຕ່ເຊົ້າ ໄປເຫັນເພິ່ນຈັກໄປໃສມື້ເຊົ້ານີ້ ເຫັນຢູ່ເຮືອນນີ້ແລ້ວ ເຮົາຈຳຜີ ຈັກລາວໄປໃສບໍ່ເຫັນ. ເປັນໄດ້ໄປເບິ່ງໝໍນະ? ເພິ່ນເວົ້າຜິດຜີ ຜິດຜີຊະບໍ່? ໂດຍ ໂອເຄ ໂອເຄ ເພິ່ນວ່າຜິດຜີເນາະ. ໂດຍ ເບິ່ງໝໍຢູ່ໃສນະ? ຢູ່ບ້ານຫ້ວຍແຈ້ງ. ບ້ານຫ້ວຍແຈ້ງ ຫ້ວຍຈັງ. ໂດຍ ໄປທາງໃດເກາະ? ພຸ້ນ ໄປທາງນາບໍ່ພຸ້ນລະ. ອໍ ບ້ານຫ້ວຍຈັງ. ເພິ່ນວ່າຜິດແບບໃດແດ່ເພິ່ນວ່າ? ຜິດຜີທາງນີ້. ອໍ ຜິດຜີທາງພີ້. ໂດຍ ເອົາລະ ເພິ່ນໃຫ້ເຮັດຫຍັງບັດ ເພິ່ນໃຫ້ແກ້ແບບໃດ? ບໍ່ ເພິ່ນໃຫ້ຊື້ໝູມາຄອບເພິ່ນ. ອັນໃຫ້ພໍ່ເພິ່ນນີ້ບໍ່ ຫຼືວ່າ ໃຫ້ພໍ່ເຖົ້າ? ໃຫ້ພໍ່ເຖົ້າພຸ້ນ. ໂດຍ ເອົ້າ ແບບຕອນທຳອິດອ້າຍຂ້ອຍລົງມາພີ້ ລາວຍັງບໍ່ໄດ້ຄອບເດ້. ອໍ ແລ້ວເພິ່ນທ້ວງຫັ້ນນະ. ເພິ່ນທ້ວງ. ໂດຍ ທາງພີ້ເຮົາ ທາງພຸ້ນແດ່. ທາງພຸ້ນນຳ. ໂດຍ. ເອົ້າ ຄືວ່າທາງພຸ້ນນຳບັດນີ້? ອ້າຍຂ້ອຍຕອນລາວມາທຳອິດ ລາວເວົ້າພໍ່ແມ່ລາວ ລາວເວົ້ານິທານນະ ລາວນິທານ ລາວເວົ້າໃຫ້ຂ້ອຍໄປທາງ ໃຫ້ໄປປອດໄພ ຮອດຢູ່ນຳນ້ອງນຸ່ງ ຊິໄປຢ້ຽມໄປຢາມ ໄປຂຶ້ນເຮືອນໃໝ່ນຳ ໃຫ້ເພິ່ນປົກປັກຮັກສາຕາມທາງນະ. ບັດມາຮອດພີ້ແລ້ວ ລາວບໍ່ໄດ້ເຮັດພາເຂົ້າພານ້ຳໃຫ້ ເພິ່ນທ້ວງ. ທາງນັ້ນທ້ວງບໍ່? ໂດຍ. ອໍ ພາເຂົ້າພານ້ຳທ້ວງ. ໄດ້ຍິນຕາມໝໍເພິ່ນເວົ້າ. ເລື່ອງນີ້ກະແລ້ວແຕ່ຜູ້ເພິ່ນເຊື່ອເນາະພີ່ນ້ອງ. ໂດຍ. ຕາມຮີດຄອງປະເພນີທາງລາວນັ້ນແຫຼະພີ່ນ້ອງເອີຍ. ຕອນນີ້ຍັງທັນໄດ້ແກ້ເນາະ. ມື້ໃດເພິ່ນຊິແກ້ບັດນີ້? ແກ້ແລ້ວເດ້. ແກ້ແລ້ວບໍ່? ເຊົ້ານີ້ບໍ່? ອໍ ຊື້ໝູແລ້ວ ແກ້ແລ້ວ. ໝູນ້ອຍບໍ່? ໂດຍ. ໝູເຂົາຂາຍຢູ່ຕະຫຼາດ. ມາເຮືອນມາຊັດ ຊື້ຢູ່ຕະຫຼາດ. ໂຕເທົ່າໃດໝູຕະຫຼາດ? 400,000 500,000 ນັ້ນ. ໂອ້ ແລ້ວຮຽບຮ້ອຍພີ່ນ້ອງເນາະ ຈຳແລ້ວຮຽບຮ້ອຍ. ມີແຕ່ຮ້ານນະ ເກັບກວາດແລ້ວບໍ່ຮ້ານນະ? ໂດຍ. ອະນາໄມແລ້ວຮຽບຮ້ອຍ. ໂດຍ. ເປັນໄດ້ເງິນ ເຫັນເບິດບໍ່? ເຫັນແດ່. ແຕ່ວ່າມັນໄໝ້ເບິດເນາະ. ແມ່ນ ເຫັນແຕ່ມັນໄໝ້ກະເບິດ. ຊື້ບໍ່ໄດ້. ເອົາໄປທະນາຄານບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ອີກ? ໂດຍ. ອໍ ຜົວຂ້ອຍມື້ວານນີ້ລາວກໍໄປປ່ຽນ ບໍ່ໄດ້. ບໍ່ໄດ້. ບ່າວບຸນຄົງໄປສະເໜີແລ້ວເນາະ ແຕ່ວ່າບໍ່ໄດ້. ແຕ່ວ່າຢູ່ໄທເພິ່ນວ່າໄດ້ນະ ເພິ່ນຢູ່ປະເທດໄທເພິ່ນວ່າຊິໄດ້ຢູ່ ກໍວ່າເງິນໄທນະ. ອັນນີ້ກໍບໍ່ຮູ້ກັນພີ່ນ້ອງເນາະ ບໍ່ເຄີຍແບບໄຟໄໝ້ແບບຊີ້ຈັກເທື່ອເນາະ ກໍບໍ່ເຄີຍໄປເຈລະຈາກັບທາງທະນາຄານຈັກເທື່ອ ເປັນຈັ່ງໃດ ໄໝ້ໝົດເລີຍບໍ່ ຫຼືວ່າຍັງນີ້ ຈັກໃບຈັກໃດ? ໄໝ້ແບບແຄມໆມັນແດ່ ໄໝ້ເຄິ່ງເລີຍກໍມີ. ບໍ່ ໝາຍເຖິງວ່າຍັງມີຈຳນວນທີ່ໃຊ້ໄດ້ຢູ່ບໍ່? ບໍ່ ບໍ່ມີເລີຍ. ບໍ່ມີເລີຍ? ໂດຍ. ມີແຕ່ເທື່ອລະກິດລະກິດເບິດເລີຍເນາະ. ໂດຍ. ໄຟໄໝ້ລະກິດ ປາດ ໄປເລີຍ ແຕ່ເກັ່ງກໍໄໝ້ເຄິ່ງໜຶ່ງ ໃຄແດ່ເນາະ. ໂດຍ. ພໍໄດ້ໃຊ້ເຄິ່ງໜຶ່ງເດ້. ບາດນີ້ທາງລຸງເຈົ້າ ບາດນີ້ມື້ໃດຊິອັນນັ້ນ ໄປເຮັດວຽກ ໃຫ້ເພິ່ນຫາຍກ່ອນບໍ່? ໂດຍ ໃຫ້ເພິ່ນຫາຍ ໃຫ້ເພິ່ນຫາຍເພິ່ນເຊົາກ່ອນເນາະ. ໂດຍ. ໄປໄດ້ທາງນ້ອງໄວ ຢາກເມືອບ້ານຢູ່ບໍ່? ຢາກກັບບ້ານຢູ່ບໍ່? ຮະ ຫຼືວ່າຢາກຢູ່ພີ້ບໍ່? ຢາກກັບບ້ານແລ້ວ. ເອົ້າ ຄືວ່າແນວນັ້ນ ຕອນນັ້ນຄືມື້ນະ ຄືວ່າຢາກຢູ່ພີ້ ເປັນຈັ່ງໃດບາດນີ້ຄືປ່ຽນໃຈໄວແທ້? ບໍ່ຢາກຢູ່ແລ້ວ. ເອົ້າ ບາດນີ້ພີ່ນ້ອງເອີຍ ຄືວ່າຢາກຢູ່ພີ້ວ່າ ຄືວ່າຢູ່ພຸ້ນມັນບໍ່ມ່ວນ. ຢາກກິນໜໍ່ຂົມແລ້ວ ຄືບໍ່ໃຫ້ທາງເພິ່ນຝາກມາໃຫ້ຊະ ຫຼືວ່າຢາກໄປຫາບໍ່? ເອົາ ບໍ່ມີໃຜ ບໍ່ມີພີ່ນ້ອງບໍ່ທາງນັ້ນ? ໂດຍ ບໍ່ມີ. ຢາກກິນໜໍ່ຂົມແລ້ວວ່າຊັ້ນຊະ. ເອົ້າ ກະອັນສັ່ງທາງເພຈບໍ່ໄດ້ບໍ່? ທາງເຟສບຸກ ສັ່ງໃຫ້ເພິ່ນຫາມາໃຫ້. ບໍ່ມີບໍ່ແຖວນັ້ນ? ເຂົາບໍ່ໄດ້ເຮັດຝາກບໍ່? ມີ ເພິ່ນຂາຍມີ ເຮົາສັ່ງເພິ່ນກໍມາສົ່ງ ແຕ່ເຮົາບໍ່ມີເງິນນີ້ຕິ ມັນແພງໂພດ. ຫ້ວຍ ເມືອອີກບາດນີ້ເບິດຫຼາຍເດ້ລູກເອີຍ. ຈະເມືອອີກບາດນີ້ເບິດຄ່າລົດອີກເດ້ ກັບໄປກັບມາຫຼາຍເດ້. ໃຫ້ພໍ່ເຈົ້າເຮັດວຽກກ່ອນ ເພາະວ່າພໍ່ເພິ່ນມີແຮງບໍ່ ຫຼືວ່າຈັ່ງໃດ ຟື້ນຟູຮ່າງກາຍກ່ອນ ໄດ້ຫຼືບໍ່ໄດ້. ພໍ່ຂ້ອຍໄປ ພໍ່ຂ້ອຍບໍ່ໄດ້ເຮັດວຽກ ມີແຕ່ແມ່ຂ້ອຍ. ມີແຕ່ແມ່ບໍ່? ພໍ່ຕອນນີ້ເຮັດບໍ່ໄດ້ແລ້ວ. ໂດຍ. ກໍແມ່ນແຫຼະ ເພາະວ່າເພິ່ນຍັງເຈັບຢູ່. ຟັງເບິ່ງນີ້ແຫຼະ ອາການເພິ່ນດີຂຶ້ນກ່ອນ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນເນາະ ພີ່ນ້ອງເນາະ. ລໍຮັບຊົມຮັບຟັງ EP ຕໍ່ໄປ ວ່າເພິ່ນຊິເຮັດໄດ້ຫຼືບໍ່ວຽກ. ເພິ່ນຊິຢູ່ຈັກມື້ ກະວ່າຊິຢູ່ເພິ່ນຊິອັນຮ່າງກາຍ ມື້ອື່ນບໍ່? ມື້ນີ້ ມື້ອື່ນ ມື້ຮື ບາງເທື່ອຄັນມີຄົນມາຮັບເພິ່ນກໍຊິໄປ. ຢູ່ດົນກໍບໍ່ໄດ້ເດ້ ຮີດເຮົານີ້. ໂອ້ ຢູ່ໃນເຮືອນນີ້ບໍ່? ໂດຍ. ຢູ່ເຮືອນດົນແລ້ວກໍບໍ່ໄດ້. ໂດຍ ເຮົາກໍເຂົາຍັງບໍ່ໄດ້ແຕ່ງ. ທາງເຈົ້າທັນໄດ້ແຕ່ງກັນບໍ່? ຍັງ. ອໍ ພໍ່ຍັງທັນໄດ້ແຕ່ງ. ເພິ່ນນອນໃສ ແຕ່ທາງລຸງ ທາງອ້າຍເຈົ້າ? ອ້າຍນອນນອກ. ນອນນອກນີ້? ນອນຫັ້ນ ນອກ ນອນຢູ່ໃນນີ້? ໂດຍ. ອໍ ນອນຢູ່ໃນນີ້. ໂດຍ ບາດນີ້ຕູ້ເພິ່ນນອນໃສ? ນອນໃນເຮືອນພຸ້ນແຫຼະເນາະ. ໂດຍ ນອນຢູ່ເຮືອນເກົ່າ. ເຮືອນຕູບລາວກໍມູນລະຄ່າຢູ່ປະມານ 60-70 ລ້ານເນາະ ລາວວ່າ ເກືອບ 100 ລ້ານ. ໄປເບິດເລີຍພີ່ນ້ອງ ບໍ່ວ່າຊິເປັນເອັມຮ້ອຍເນາະ ມີຫຍັງແດ່ທີ່ເພິ່ນຊື້ມາ ເກືອເນາະ. ໂດຍ ຫຼາຍ ມີຫຼາຍຢ່າງ. ໂດຍ ຕູ້ແຊ່ ຕູ້ແຊ່ມັນຢາກເຂົ້າຂີ້ໝ້ຽງ ໄຟຟ້າຢາກຊັອດຢູ່ ຈັ່ງໃດກໍບໍ່ຮູ້ຄືກັນ. ມີອັນນັ້ນ ມີເຄື່ອງຕັດຫຍິບເດ້ເນາະ ເພິ່ນຊື້ມາໄວ້ ຊື້ມາຕັດຫຍິບ ແລ້ວກໍ ທາງນ້ອງໄວນີ້ເປັນໜັງສືເບິດແລ້ວບໍ່? ເກັ່ງແລ້ວບໍ່? ໜັງສືຕົວລາວນີ້ອ່ານອອກເບິດແລ້ວບໍ່? ຮະ? ເອົ້າ ຄືວ່າບໍ່ເປັນ? ເປັນ ແຕ່ ເປັນ ແຕ່ຫຍັງ? ບໍ່ມີພາສາລາວ. ບໍ່ມີພາສາລາວ. ເອົ້າ ຄືວ່າບໍ່ມີພາສາລາວ? ພາສາໄທ ພິມ ມັນບໍ່ມີພາສາລາວບໍ່? ແມ່ນ. ໂທລະສັບເຈົ້ານັ້ນ ມີແຕ່ພາສາອັງກິດ. ເປັນພາສາອັງກິດ. ເປັນບໍ່ພາສາອັງກິດ. ໂອ້ຍ ເປັນຈັ່ງໃດ? ເບິ່ງໃຫ້ນ້າບ່າວເບິ່ງ. ໄປມາເບິ່ງດູ ເປັນຈັ່ງໃດ? ເບິ່ງ ເບິ່ງ. ຍັງປ່ຽນພິມຢູ່. ລອງພີໂດນນ້າບ່າວຊິເບິ່ງ ເປັນຈັ່ງໃດ? ບໍ່ມີພາສາລາວລາວວ່າ. ໃສ່ຊິມແລ້ວບໍ່? ເປີດສັນຍານ ເປີດເນັດແລ້ວບໍ່? ຊິມຍັງ. ອ້າວ ເປີດບໍ່ໄດ້ຄືເກົ່າແລ້ວຊະ. ຊິມຍັງບໍ່ໃສ່ກະເຮັດພາສາລາວບໍ່ໄດ້ແລ້ວ ບໍ່ໄດ້ໂຫຼດໂປຣແກຣມມັນມາແລ້ວຊະ. ຍັງບໍ່ໄດ້ໃສ່ຊິມ. ໂອ້ ຍັງບໍ່ໄດ້ໃສ່ຊິມເນາະ. ເອົາ ບໍ່ເປັນຫຍັງ ບັດໃສ່ຊິມພໍແຫຼະ ຈັ່ງເຮັດ ມັນເປັນຫຍັງ ບໍ່ເປັນຫຍັງ ຫຼິ້ນໄປກ່ອນ. ຕອນນີ້ເບິ່ງໜັງ ເບິ່ງຢູທູບໄດ້ຢູ່ບໍ່? ໄດ້. ເປີດໄວຟາຍເອົາບໍ່? ເຊື່ອມໄຟ. ເຊື່ອມໄຟນັ້ນແຫຼະ ເຊື່ອມໄຟນຳອັນນ້ອງໄຊບໍ່? ໂດຍ. ເຊື່ອມໄວຟາຍ. ບໍ່ໄດ້ເຊື່ອມ. ເຊື່ອມນຳພໍ່. ອໍ ເຊື່ອມນຳພໍ່. ແຕ່ລາວ ເຊື່ອມໄວຟາຍ. ເດີນລະ ໂອເຄ ເດີນລະ ລາວຍົງ. ສະຫຼຸບແລ້ວກໍຄືເນາະ ລໍອາການມື້ອື່ນມື້ຮືເນາະ. ໂດຍ. ທາງລຸງນ້ອງໄຊເພິ່ນ ພີ່ນ້ອງ ຊິເປັນຈັ່ງໃດ ຮີດຄອງເພິ່ນກໍເຮັດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກເນາະ ກໍແປກຢູ່ ອາການກະ ຫຼັງຈາກຂຶ້ນເຮືອນໃໝ່ປຶບ ເຈັບໂຊເນາະ ເຈັບໂຊໄປຫົວປຶບ ມາບັດນີ້ໄຟໄໝ້ ອາໂກ ເກີດເຫດການທີ່ຊ້ຳຊ້ອນ ມັນກໍແປກຢູ່ ພີ່ນ້ອງເນາະ. ໂດຍ. ກໍຍັງເບິ່ງສະຖານະການມັນ. ໂອເຄຊະ ດຽວຂ້ອຍກໍຊິໄປຫາລຸງເຈົ້າກ່ອນເດີ. ລຸງເຈົ້າໄປໃສເດ້ເນາະລຸງ? ຢູ່ຕະຫຼາດ. ໂອ້ ເພິ່ນຄາອັນນັ້ນຢູ່ເນາະ ເພິ່ນຄາວຽກ ບ່າວບຸນຢູ່. ໂອເຄຊະ ຂ້ອຍໄປກ່ອນເດີ. ໂດຍ. ສະບາຍດີ ສະບາຍດີ. ຂອບໃຈຫຼາຍໆເດີ. ບາດນີ້ ໂຕ ມານັ່ງຢູ່ເຮືອນແລ້ວ ພີ່ນ້ອງເອີຍ ບາດນີ້. ສະບາຍດີລຸງເດີ. ສະບາຍດີ. ໂອ້ຍ ເປັນຈັ່ງໃດອາການເຮົາ? ໂອ້ ອາການນີ້ກະພໍວ່າໄປໄດ້ແລ້ວ ອາການນີ້ກະເນາະ. ແຕ່ວ່າອັນຊິຮ້າຍແຮງ ຊິຮ້າຍແທ້ຮ້າຍວ່ານີ້ກະບໍ່ມີ ເພາະວ່າມັນຍັງເຈັບຢູ່ ຍັງໄອຢູ່. ເອົາ ສະບາຍດີເດີທາງພັນລະຍາເພິ່ນເນາະ. ສະບາຍດີ. ເຮັດຫຍັງຫັ້ນນະ? ຫຍິບຖົງບໍ່? ໂດຍ. ໂອ້ ຊິໃສ່ພຽງຫຍິບຖົງນະ? ໃສ່ເຄື່ອງນັ້ນແຫຼະ ໃສ່ເຄື່ອງ ປ່າຢູ່ດົງນັ້ນແຫຼະ. ໄປຈັກຄືນກໍໂຮງໝໍນະ? ສອງ. ສອງເລີຍເນາະ. ໂດຍ. ໂອ້ ນອນນຳກັນເລີຍເນາະ. ນອນເຝົ້າກັນເບິດຄືນ. ໂດຍ ໂດຍ ໂດຍ. ສອງຄືນ. ມີແຕ່ທາງນ້ອງໄຊກັບຍາດ ທາງພໍ່ແມ່ເພິ່ນໄປທ່ຽວໄປເບິ່ງເອົາເນາະ. ໂດຍ ໂດຍ ໂດຍ. ວ່າຊັ້ນຊະ. ໂດຍ. ກໍນອນແຕ່ສອງຄົນເພິ່ນເນາະ. ໂດຍ ໂດຍ ໂດຍ. ສອງຄືນ ຫາກະມາມື້ໃດ? ມື້ເຊົ້ານີ້ບໍ່ ຫຼືວ່າມື້ຄືນນີ້? ມາຄືມື້ແລງ. ຕອນແລງຂອງຄືນນີ້ເນາະ. ໂດຍ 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 ໂດຍ. ອໍ ມາແລ້ວກໍນອນເລີຍວ່າຊັ້ນຊະ. ຍານ້ອງໄວ ໃສ່ຊິມບໍ່? ໂດຍ. ອໍ ໃສ່ຊິມ. ເອົາ ດຽວໃຫ້ທາງບ່າວບຸນຄົງບໍ່ ຫຼືວ່າໃຜຊິຊື້ມາໃຫ້. ຕ້ອງມີສຳມະໂນໄດ໋ເນາະ. ມີ ໄປ ມີສຳມະໂນໄດ໋ພີ່ນ້ອງເອີຍ ຄູ່ມື້ນີ້. ແຕ່ກີ້ນະບໍ່ໄດ້ຍາກໄດ໋ຊື້ຊິມເນາະ. ໂດຍ ໂດຍ. ຊື້ໄດ້ເບິດ. ໂດຍ. ຊິມຫຍັງກໍໄດ້ ບໍ່ໄດ້ໃຊ້ສຳມະໂນ. ຄູ່ມື້ນີ້ມັນມິດສາຊີບຫຼາຍ. ໂດຍ ໂດຍ ໂດຍ. ປອມແປງ. ໂດຍ. ເຮັດແຮັກນັ້ນແຮັກນີ້ຫັ້ນນະ. ໂດຍ ໂດຍ. ກໍເລີຍວ່າເຮັດລາຍລະອຽດຂຶ້ນມາຕື່ມຫັ້ນນະ ກໍດີໄປໜ້ອຍໜຶ່ງເນາະ. ໂດຍ ໂດຍ ໂດຍ. ມີແຕ່ວ່າມື້ໃດຊິໄປເຮັດວຽກບາດນີ້? ກໍບໍ່ຮູ້ວ່ານີ້ແຫຼະ ຄັນຄິງວ່າບໍ່ດີກໍແມ່ນມື້ອື່ນມື້ຮືນັ້ນແຫຼະ ຄັນວ່າດີໄປໜ້ອຍໜຶ່ງນີ້ນະ. ອາການໄຫວຢູ່ບໍ່? ບໍ່ ບໍ່ໄຫວ. ບໍ່ໄຫວກໍພັກຟື້ນໄປອີກໄດ້ບໍ່? ບໍ່ ເຮົາຈະໄດ້ພັກຢູ່ບ່ອນ ຄັນວ່າເຮັດວຽກຈະໄດ້ ເຮົາຈະພັກ. ອໍ ແລ້ວໃຫ້ເມຍເຮັດ. ໄປນັ້ນກໍໄດ້. ອໍ ໂດຍ ໂດຍ. ເຮັດໄປນັ້ນໄປກ່ອນເນາະ. ໂດຍ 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 ໂດຍ. ຖ້າໃຫ້ເຈົ້າຟື້ນຟູຊີວິດ ບໍ່ແມ່ນ ຟື້ນຟູຮ່າງກາຍກ່ອນ. ໂດຍ ໂດຍ ໂດຍ. ເພາະ າະວ່າເຮົາຢູ່ແນວນີ້ກໍບໍ່ມີເງິນ. ແມ່ນແລ້ວ. ຊິກັບໄປບ້ານກໍບໍ່ມີເງິນກັບເນາະ. ແມ່ນແລ້ວ ເທົ່າໃດລ້ານເນາະ 4-5 ລ້ານ. ໂດຍ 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 ໂດຍ. ແມ່ນແຫຼະ ແມ່ນແຫຼະ. ໃຫ້ເມຍໄປເຮັດ ແລ້ວເຮົາຊິຄົວແນວກິນແນວນີ້ຖ້າເພິ່ນນີ້ແຫຼະ. ຮ່າງກາຍເຮົາກໍບໍ່ດີ ວ່າຊິໄປເຮັດແດ່ ຮ່າງກາຍເຮົາບໍ່ດີ ມັນຢ້ານຊິຊ້ຳເຕີມ. ແມ່ນແຫຼະ ແມ່ນແຫຼະ. ເຮົາຊິໄປທັງເມຍທັງຜົວນີ້ແຫຼະ ໄປຢູ່ ເພິ່ນເຮັດ ເຮົາຊິຄົວແນວຢູ່ແນວກິນຖ້າເພິ່ນ. ໂອ້ ມື້ໃດຄີງຫັກດີໄປຂຶ້ນປົກກະຕິ ຈະໄປເຮັດ. ແມ່ນ ແມ່ນ ແມ່ນ. ມີແຕ່ໃຫ້ດີໄວໆແຫຼະ ເຊົາໄວໆເດີລູກ. ໂດຍ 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 ໂດຍ. ໃຫ້ເຈົ້ານີ້ແຫຼະ ປອດໄພສິ່ງໃນຮ່າງກາຍເຈົ້າຫັ້ນແຫຼະ. ໂດຍ ເປັນໂລກຫຍັງແດ່ເພິ່ນວ່າ? ມີແຕ່ປອດ. ປອດ. ໂດຍ. ຂ້ອຍຄິດວ່າເປັນກະເພາະນີ້ແຫຼະ ເຮົານະ ກິນເຂົ້າຫຼາຍກໍບໍ່ໄດ້ ຢາກເຂົ້າກໍເຈັບ ກິນເຂົ້າຫຼາຍກໍບໍ່ໄດ້. ເອີ ມັນແໜ້ນໄປເບິດເລີຍ. ໂດຍ ແໜ້ນໄປເບິດ ເປັນນຳປອດນີ້ຢູ່ໝົດທຸກ ກໍບໍ່ຮູ້ເລີຍ. ເອົ້າ ເພິ່ນບອກແນວໃດ ມີແຕ່ປອດຢ່າງດຽວຫະ? ແຕ່ເຂົາກວດເລືອດມີແຕ່ປອດ ເຂົາວ່າຈັ່ງຊັ້ນ ເຂົາບໍ່ເອໂກເດ້. ເອົ້າ ເພິ່ນຄືບໍ່ເອໂກເບິດຊະ? ຈັກເຂົາບໍ່ເອໂກ. ອ້າວ ກວດເລືອດສອງເທື່ອເຮົານະ. ໂອ້ຍ ເຮົາບໍ່ຮູ້. ມີເທົ່ານີ້. ໂດຍ ໂດຍ. ບໍ່ກວດເບິດເລີຍເນາະ. ໂດຍ. ຄືບໍ່ບອກເພິ່ນກວດ ເພິ່ນບໍ່ຢາກກວດ ຫຼືວ່າຈັ່ງໃດ? ບໍ່ຈັກ. ບອກໃຫ້ເພິ່ນກວດແດ່ ຮ່າງກາຍມີຫຍັງແດ່. ເຮົາກໍບໍ່ກວດ ມີແຕ່ກວດແຕ່ເລືອດ ຢູ່ອັນຄລີນິກກໍກວດເລືອດ ຢູ່ອັນໂຮງໝໍເຂົາກໍກວດເລືອດ. ເອີ ຢ່າວ່າເອໂກສອງເບິ່ງ ບໍ່ໄດ້ໄປຄລີນິກລາວຫວຽດ ຫວຽດລາວບໍ່? ບໍ່. ຄືບໍ່ໄປ? ເຄີຍບໍ່ພາໄປ ເຮົາບໍ່ຮູ້. ອໍ ບໍ່ຮູ້ບໍ່? ໂດຍ. ເອີ ໄປຄລີນິກລາວຫວຽດໃຫ້ເພິ່ນກວດເດ້. ໂດຍ. ເພິ່ນອາດຊິກວດ. ໂດຍ. ກວດເບິ່ງມັນ ເອໂກ ເອເກ ຊອງເບິ່ງ ຊອງເບິ່ງນີ້ຫັ້ນແຫຼະ. ໂດຍ ໂດຍ. ທຳທຸກວິທີຂັ້ນຕອນເລີຍເດ້ເພິ່ນເຮັດ. ແລ້ວເຂົາກວດວານນີ້ ເຂົາກວດທັງມາຫົວໃຈແດ່. ແລ້ວເຂົາບໍ່ວ່າຫຍັງອີກ ເພິ່ນຈັບໝົດນະ ແຖວນີ້ນະ ເຂົາຈັບເອົາອັນນັ້ນ ຈັບໄປເບິດເລີຍ ທີ່ນະ ເຮົາກໍບໍ່ວ່າຫຍັງ ເຂົາມີພະຍາດຫຍັງ ເຂົາບໍ່ວ່າຫຍັງ. ມື້ໜຶ່ງເຂົາວ່າ ມື້ໜຶ່ງໄປກວດຕື່ມວ່າຊີ້ ໂອ້ ກວດບໍ່ກວດ ເຮົາກໍບໍ່ມີເງິນຢູ່ແລ້ວເດ້. ເອີ. ເຮົາເວົ້າ ລືມຖາມ ເບິດຈັກລ້ານອອກມານະ? ຢາ ເຂົາຊື້ຢາ ຄືຊື້ຢາແທ້ໝົດ 2 ລ້ານ. ອໍ. ແລ້ວເຮົາຊື້ແນວຢູ່ແນວກິນນີ້ ປະມານ 600,000 700,000 ນີ້ 800,000 ນີ້ແຫຼະ. ສອງມື້ນີ້ເນາະ. ໂດຍ ໂດຍ. 2 ລ້ານປາຍ. ໂດຍ. ເກືອບ 3 ລ້ານເນາະ. ຄ່ານ້ຳແດ່ ເຮົາຊື້ຢາແບບຢາກ້ອນຢາເມັດນີ້ແດ່. ອໍ ເປັນຫຼາຍໆ ໂອ້ ຫັ້ນມັນກໍໝົດ 200,000 ຫົວນັ້ນນະ 300,000 ຫົວ ກໍຊື້ເຂົ້າຊື້ນ້ຳຊື້ນັ້ນແດ່ ເຂົາມາຊ່ວຍແດ່ ທັງເຄີຍກໍມາຊ່ວຍແດ່ ເລື່ອງເຂົ້າເລື່ອງນ້ຳນີ້. ແຕ່ໝົດຢາກ້ອນຫັ້ນແຫຼະຫຼາຍນະ ໝົດ 200,000 300,000 400,000 ຊ້ຳຮູ້ ຢາກ້ອນເຮົາຊື້ໄວ້. ເອີ ເງິນທາງລຸງເອງບໍ່? ໂດຍ. ເສຍຄ່າຮັກສາຢາ. ໂດຍ. ໂຮງໝໍ. ອັນເງິນ 2 ລ້ານຫັ້ນມັນເຄີຍໃຫ້ ເຮົາບໍ່ມີ ເຄີຍຢືມນຳເຄີຍເນາະ ເພິ່ນໃຫ້ຢືມ 2 ລ້ານນະ ເພິ່ນຊື້ ເຮົາກໍບໍ່ຮູ້ນຳເພິ່ນ. ຢືມນຳໃຜເກາະ? ເຄີຍຄົງ ບ່າວບຸນຄົງນີ້ບໍ່? ໂດຍ. ອໍ ຢືມເພິ່ນກ່ອນ ໃຊ້ໜີ້ ບັດໄປຫາເງິນກ່ອນເນາະ. ໂດຍ ໂດຍ. ໂອເຄ ໂອເຄ ແລະ ພີ່ນ້ອງເອີຍ ກະບໍ່ມີໃຜຢາກເປັນເນາະ. ໂດຍ ໂດຍ ໂດຍ. ກະນີ້ແຫຼະ ພີ່ນ້ອງເອີຍ ກະເບິ່ງແຍງກັນໄປກ່ອນ ໃຫ້ເພິ່ນ ໂດຍ ຕັ້ງຫຼັກຕັ້ງຖານໄດ້ກ່ອນ ທາງລຸງເລີມກໍໄດ້ ພີ່ນ້ອງເອີຍເນາະ. ໂດຍ. ກະສົງສານເພິ່ນຢູ່ ພີ່ນ້ອງ ທາງລຸງເລີມເພິ່ນກະປັບມາກະທັງເບິດເງິນ ທັງເປັນພະຍາດອີກເນາະ. ໂດຍ ໂດຍ. ມີແຕ່ແນວຕຸບແນວໂຮບ ພີ່ນ້ອງເອີຍເນາະ. ໂດຍ ທາງນ້າສາວ ບໍ່ແມ່ນ ທາງອານ້ອງໄຊເພິ່ນກະໄຟໄໝ້ຕູບ. ໂດຍ. ອັນນັ້ນກໍໄດ້ເບິດຄືກັນອີກ ອັນນັ້ນກໍເນາະ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກະຈັ່ງໃດກໍເປັນກຳລັງໃຈໃຫ້ທາງຄອບຄົວເພິ່ນສູ້ໆເນາະ. ໂດຍ. ຄົນບໍ່ເປັນຫຍັງກໍດີລະ. ໂດຍ ໂດຍ ໂດຍ. ແມ່ນລະ ຄົນເປັນນີ້ຊື້ບໍ່ໄດ້ເດ້ ພີ່ນ້ອງເອີຍ. ໂດຍ ໂດຍ. ຄຳນີ້ຫາໃໝ່ໄດ້ເນາະລຸງ. ໂດຍ ໂດຍ. ປະມານນີ້ແຫຼະ ພີ່ນ້ອງເອີຍ. ໃຫ້ທາງລຸງເພິ່ນເຂັ້ມແຂງ ຈິດໃຈເຂັ້ມແຂງ ສູ້ງານຕໍ່ໄປເນາະ. ໂດຍ. ມາໃຊ້ໜີ້ ຖ້າບໍ່ໄຫວກໍພັກເດີລຸງ. ໂດຍ ໂດຍ ໂດຍ. ຖ້າວ່າເຮົາເມື່ອຍພັກໂລດໄດ໋ ຕອນມັນຊິເປັນຫອບຫືດ. ໂດຍ ໂດຍ. ບັດເຮົາຫາຍໃຈບໍ່ຕິດບໍ່ທັນ ມັນກໍຊິ ໂອ້ ລົ້ມທ້ວນໂລດໄດ໋. ໂດຍ ລຳບາກອີກອັນນີ້. ແມ່ນ. ກິນເຂົ້າກິນຢາແລ້ວບໍ່? ເອີ ກິນເຂົ້າແລ້ວ. ອໍ. ມື້ເຊົ້ານີ້ກໍເຮັດຮີດເດ້ ເອົາໝູນຳເຂົາ ເຄີຍໄປເອົາໝູຢູ່ຕະຫຼາດ. ອໍ ເຮັດຮີດ. ໂດຍ ເຮັດຈ້ຳ ຈ້ຳ ເພິ່ນເອົາຊີ້ນໝູທັງໝົດຫັ້ນກໍໝົດ 400,000. ເອີ. ເຂົາໄປຈ້ຳມື້ເຊົ້ານີ້. ເອົາທີ່ເພິ່ນວ່າຫັ້ນແຫຼະ ພີ່ນ້ອງເນາະ ເພິ່ນວ່າຈັ່ງໃດກໍວ່ານຳເພິ່ນ. ໂດຍ. ປັນຈັ່ງໃດແຫຼະ. ໂດຍ ໂດຍ. ເປັນຄືກັນ. ອໍ ໂດຍ ໂດຍ. ຕອນນີ້ຍັງແໜ້ນບໍ່? ກະຕິ່ງກະຕ້ອງ ກໍແໜ້ນ ເອົາໄຂ້ໜ້ອຍໜຶ່ງແລ້ວກໍເຈັບ. ເຈັບເຄິ່ງນີ້ເລີຍນະ. ເຈັບເຄິ່ງ. ເຈັບເຄິ່ງນີ້ເລີຍ ໄອແລ້ວມັນເຈັບໝົດເລີຍທີນີ້. ຍັງເຈັບຢູ່ ແຕ່ກໍໄຄບໍ່ປານໃດຄືມື້ນັ້ນລະ. ຂ້ອຍກໍເຄີຍເປັນຄືກັນ ປອດນະເນາະ ເຄີຍເປັນຜ່ານມາແລ້ວ. ໂດຍ ໂດຍ. ຫວ່າງ 3-4 ເດືອນຄືນຫຼັງນີ້ ຂ້ອຍຕົ້ມໝາກໄມ້ຄືກັນ. ຕົ້ມໝາກໄມ້ເບິດສອງຫໍ່. ດີ. ຊິລອງບໍ່? ກໍມີ ຊິລອງບໍ່? ຢາກລອງ ໂອ້ ຄັນມີ ຂຶ້ນມາສຸດໜ້າເດີ. ໂດຍ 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 ໂດຍ. ກໍວ່າມັນຍັງ ຊິລົງໄປເບິ່ງເບິ່ງເດີ. ໂດຍ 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 ໂດຍ. ມັນຍັງກໍຊິມາໃຫ້. ໂດຍ ໂດຍ. ເບິດກໍ ຖ້າຂ້ອຍມີເງິນກໍຊິສັ່ງມາໃຫ້ຢູ່. ໂດຍ ໂດຍ ໂດຍ. ແຕ່ເງິນໄປທຳກ່ອນ. ເອົາ ສະໄປກ່ອນເດີ. ອໍ ໂຊກດີເດີ ໂຊກດີເດີ. ສະບາຍດີ ສະບາຍດີ. ມາແຕ່ໃສເດ້ນີ້ເນາະ? ສະບາຍດີເດີ ບ່າວບຸນກົງ. ອໍ ໂຕ ມາແຕ່ໃສ? ມາແຕ່ອັນນັ້ນ ແລ່ນເອກະສານ ແບບວ່າໂຕໄຟໄໝ້ເຮືອນນ້ອງສາວ ລາວບອກໃຫ້ແລ່ນໃຫ້ນະ. ມັນເປັນຫຍັງຄືວ່າແລ່ນເອກະສານ ເປັນແນວໃດ? ແບບວ່າທາງເມືອງເພິ່ນແບບວ່າຊົດຊ່ອຍໜ້ອຍໜຶ່ງ ໂອ້ ແບບວ່າຊື້ສັງກະສີບໍ່ ຊື້ຫຍັງນະ. ໂດຍ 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 ແທນ ໂດຍ ໂຕໄຟໄໝ້ນະ. ເພິ່ນຕິດຕໍ່ມາທາງໃຜຫັ້ນນະ? ໂຕນີ້ບໍ່? ອັນທາງເມືອງເພິ່ນນະ ເພິ່ນຕິດຕໍ່ມາທາງໃດ? ທາງນາຍບ້ານນີ້ແຫຼະ. ທາງນາຍບ້ານບໍ່? ໂດຍ. ເພິ່ນເຫັນຂ່າວທາງໃດລະ ທາງບ່າວຕຽງເພິ່ນບໍ່ ຫຼືວ່າແນວໃດ? ບໍ່ ແບບວ່າທາງນາຍບ້ານຈົດກຳຂໍ້ມູນຢູ່ນີ້ ແລ້ວເຮົາໄປແລ່ນຢູ່ເຊໂປນຫັ້ນນະ. ໄປນັ້ນບໍ່? ໂດຍ. ໂອ້ ໄດ້ ເອົາ ກະແລ່ນລຽບຮ້ອຍແມ່ນບໍ່? ໂດຍ ຍັງຊິລົງອີກຕອນແລງ. ໂອ້ ຍັງບໍ່ແລ້ວເນາະ. ໂດຍ. ເອົາ ໄປລອງ ກະນີ້ແຫຼະ ເພິ່ນວ່າຊິຊົດຊ່ອຍທາງໃດແດ່ ເບິດເລີຍບໍ່? ຕາມເບິ່ງນີ້ກະປະມານ 10% ນີ້ຕິ. ອໍ ເພິ່ນຊິຊ່ອຍ ມີ 10% ເນາະ. ໂດຍ. ແລ້ວມີທາງໃດແດ່ບັດນີ້ ມີຢູ່ບໍ່? ດຽວນີ້ມີແຕ່ທາງເມືອງເພິ່ນ 10% ສ່ຳນີ້ເນາະ. ໂດຍ. ອໍ ແຕ່ວ່າທາງທີມງານເຮົາກໍຍັງບໍ່ທັນໄດ້ເຂົ້າມາເດ້ເນາະ. ໂດຍ. ໂອ້ ເອົາ ຈັ່ງໃດກໍສູ້ໆເນາະພີ່ນ້ອງ. ໂດຍ. ແລ້ວກໍ ກິນເຂົ້າກິນນ້ຳແລ້ວບໍ່? ອໍ ກິນມາແລ້ວ ກິນມາແລ້ວ. ເປັນໄຂ້ ຂ້ອຍກໍເລີຍບໍ່ຢາກເຂົ້າປານໃດ ເຈັບຫົວເຈັບຫາງຢູ່ ລົມຫຼາຍພີ່ນ້ອງ. ໂດຍ. ປວດຫົວປວດຫາງເນາະ. ລຸງມາແລ້ວເນາະ. ໂດຍ. ສອງມື້ເພິ່ນວ່າຢູ່ ເຈົ້າໄປຈອບຈັກມື້ ສອງບໍ່? ເຈົ້າໄປສອງມື້ເລີຍບໍ່? ໂຕໃດເກາະ? ເພິ່ນໄປອອກ ອັນ ໄປຈອບລຸງເຈົ້າ. ແມ່ນ ສອງມື້ ສອງມື້ ສອງມື້ເລີຍ. ໂດຍ. ໂດຍ ໂດຍ ພໍດີມື້ວານນີ້ເພິ່ນເອົາ ວານນີ້ກາງຄືນນີ້ບໍ່ຕຽມໄປສົ່ງ ໄຄແດ່ແລ້ວ ໄຄແດ່ແລ້ວເນາະ. ໂດຍ. ທີ່ຈະຖ້າເພິ່ນໄປເຮັດວຽກບັດນີ້ເນາະ. ໂດຍ. ອ້າວ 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 ສະໜຸກເປັດຫັ້ນນາ. ນ້ອງສາຍເຮັດ ສາຍເອີຍ ມືຕີນທີ່ຢາໄດ້ຫອຍໄດ້ ເຮັດວຽກ ໂອ້ ເປືອໄປແລ້ວ. ເອີຍ ພີ່ນ້ອງເອີຍ ສົງໄສຢາກຫຼິ້ນນ້ຳຂີ້ຕົມບໍ່ ຫຼືວ່າຈັ່ງໃດ? ເອົາ ຊັ້ນຂ້ອຍກໍຊິກັບກ່ອນເດີ ບັດນີ້ເດີ. ໂດຍ. ມື້ອື່ນພຸ້ນແຫຼະກັບບ້ານ ມື້ນີ້ກໍຊິຂຶ້ນໄປຫາທາງນ້ອງນ້ຳເພິ່ນກ່ອນ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ທາງຄອບຄົວເພິ່ນເນາະ. ໂດຍ ຂອບໃຈຫຼາຍໆເດີ. ສະບາຍດີ ສະບາຍດີ.